ສະບາຍດີ, ມາພົບກັນອີກແລ້ວໃນແຄມເປນທີສີ່ເນາະ ກັບລຸກການແຕ່ງໜ້າແບບນາງງາມລຸກນີ້ເລີຍເນາະ. ສ່ວນວ່າຂັ້ນຕອນການແຕ່ງຈະເປັນແບບໃດນັ້ນ ໄປເບິ່ງກັນເລີຍ. ຫຼັງຈາກລົງຄຣີມບຳລຸງເປັນທີ່ຮຽບຮ້ອຍແລ້ວ, ເຮົາກໍຈະມາລົງຄຣີມກັນແດດປະສົມຮອງພື້ນ. ບອກເລີຍວ່າໂຕນີ້ເດັດຫຼາຍເນາະ, ເພາະວ່າເຮົາຈະໄດ້ທັງຄຣີມຮອງພື້ນ ແລະກະຄຣີມກັນແດດໄປໃນໂຕເລີຍ. ງານແກ້ມມື້ນີ້ຈະມາໃຊ້ Oxy Mola Monad ເບີ 2 ລົງບໍລິເວນແກ້ມທັງສອງຂ້າງ. ແກ້ມກໍຈະເປັນລະມຸນລະມຸນແບບນີ້ເນາະ. ເຮົາຈະມາລົງແປ້ງໂດຍໃຊ້ແປ້ງບູເຕ້ເບີ 2 ລົງໃຫ້ທົ່ວບໍລິເວນລຳຄໍ ແລະ ໃບໜ້າ ແລະ ບໍລິເວນທີ່ວ່າຢາກປົກປິດ. ງານຄິ້ວມື້ນີ້ຈະມາໃຊ້ສໍຂຽນຄິ້ວຂອງ For Makeup ວາດໂຄງຄິ້ວທັງສອງເບື້ອງກ່ອນເນາະ, ແລ້ວເຮົາຈະມາເຕີມເຕັມບໍລິເວນທີ່ວ່າເປັນຊ່ອງໂຫວ່. ຢ່າລືມວ່າຕ້ອງໃຊ້ແປງ ຫຼືວ່າຝອຍປັດຫົວຄິ້ວຂອງເຮົາພ້ອມ ເພື່ອໃຫ້ຄິ້ວຂອງເຮົາຟຸ້ງໆ, ໜ້າຂອງເຮົາກໍຈະບໍ່ໄດ້ໂຫດ. ງານຄິ້ວຜ່ານໄປ, ເຮົາກໍຈະມາຂັດເບົ້າເຫຼົາດັງເນາະ, ໂດຍຈະໃຊ້ ODBO ສີນ້ຳຕານອ່ອນ ຂັດເບົ້າຕາທັງສອງຂ້າງ. ຫຼັງຈາກນັ້ນກໍຈະມາເຫຼົາດັງເນາະ, ເຫຼົາຈົນວ່າເຮົາຈະພໍໃຈກັບດັງຂອງເຮົາຫັ້ນແຫຼະ, ຢາກໄດ້ໂດ່ງປານໃດເຮົາກໍເຫຼົາ, ເຫຼົາໄປ ເຫຼົາໄປ ເຫຼົາໄປເນາະ. ຫຼັງຈາກນັ້ນເຮົາຈະມາໃຊ້ Oxy Mola Monad ເບີ 2 ແຕ້ມບໍລິເວນຫົວຕາ ແລະ ຫາງຕາທັງສອງຂ້າງ, ແຕ້ມໃຫ້ເປັນສີເຂັ້ມເນາະ, ແລ້ວຈະໄລ່ສີອອກໄປເປັນສີຈາງ. ແຕ້ມທັງຫາງຕາເທິງ ແລ້ວກະຫາງຕາລຸ່ມ, ແລ້ວເຮົາກໍຈະໄລ່ສີມາຫາຫົວຕາ ຈາກສີເຂັ້ມມາເປັນສີອ່ອນ. ຈາກນັ້ນຈະໃຊ້ສີວັນນາ Cover ສີນ້ຳຕານທອງເນາະ, ແຕ້ມບໍລິເວນຫາງຕາທັງສອງເບື້ອງ ແລະ ຈະມາໃຊ້ສີມຸກໆເນາະ, ສີມຸກໆມາທາກາງຕາ ຫາຫົວຕາ ເພື່ອສ້າງມິຕິໃຫ້ດວງຕາ ວ່າຕາເຮົາມີອີ່ຫຍັງເນາະ. ຫຼັງຈາກນັ້ນກໍຈະມາປັດຂົນຕາ ແລະ ປັດມັສຄາຣາ, ໂດຍມັສຄາຣາທີ່ໃຊ້ໃນມື້ນີ້ຈະແມ່ນມັສຄາຣາຂອງ Boss ເນາະ. ຫຼັງຈາກນັ້ນເຮົາຈະມາຕິດຂົນຕາປອມ. ຂົນຕາປອມທີ່ໃຊ້ໃນມື້ນີ້ແມ່ນຂົນຕາປອມ 3D 3D Plus ເນາະ. ຕິດຕາຊ້າຍ ຕິດຕາຂວາ ແລ້ວກໍເອົາມືຈິໆ ຈັບຊ້າຍຈັບຂວາໄດ້ເນາະ ເພື່ອໃຫ້ຂົນຕາເຮົາແໜ້ນ. ຫຼັງຈາກນັ້ນເຮົາຈະມາແຕ້ມບໍລິເວນທີ່ວ່າກາວເປັນສີຂາວເນາະ, ແລ້ວກໍຈະມາກຣີດອາຍໄລເນີໃຫ້ໄດ້ແຄັດອາຍ. ເນື່ອງຈາກວ່າເຮົາເປັນຄົນທີ່ແບບບໍ່ມີຂົນຕາເນາະ, ເຮົາກໍຈະເລີຍແຕ້ມເອົາຂົນຕາເລີຍ, ຂົນຕາທັງລຸ່ມຫັ້ນນະ. ອ້າວ ສີແກ້ມມື້ນີ້ຈະໃຊ້ສີວັນນາ ສີບົວອ່ອນໆເນາະ, ປັດໜ້າທັງສອງເບື້ອງ, ປັດຊ້າຍ ປັດຂວາ, ປັດໄປປັດມາລະເນາະ, ຈົນວ່າເຮົາຈະພໍໃຈກັບສີໜ້າຂອງເຮົາ. ຕໍ່ມາຈະມາໃຊ້ພາເລັດເກົ່າເນາະ, ໄຮໄລໜ້າ ເພື່ອສ້າງມິຕິໃຫ້ໃບໜ້າ, ເພື່ອສ້າງເງົາໃຫ້ໃບໜ້າ. ຢ່າລືມດັງເດີ, ດັງເຮົາຕ້ອງໂດ່ງ, ດັງເຮົາຕ້ອງເປະ. ກະຈັບປາກແດ່ເນາະ, ກ້ອງຄາງ ແລ້ວກະບໍລິເວນໜ້າຜາກທີ່ວ່າມັນຕ້ອງແສງຫັ້ນລະເນາະ. ອ້າວ ຈະມາຄອນທົວໜ້າກັນ, ເພາະວ່າເຮົາເປັນຄົນທີ່ແບບໜ້າໃຫຍ່. ເອົາຄອນທົວໄປເລີຍ, ຂ້າງກົກຫູ, ກ້ອງລຳຄໍເນາະ, ແລ້ວກະບໍລິເວນໜ້າຜາກ. ເອົາບໍລິເວນທີ່ວ່າເຮົາຢາກເຫຼົາໃຫ້ມັນນ້ອຍໆຫັ້ນນະເນາະ. ຢ່າລືມກ້ອງສົບພ້ອມ, ເພາະວ່າເຮົາຈະໄດ້ແບບຄາງຍາວ. ເອົາ ສີສົບໃນມື້ນີ້ຈະມາໃຊ້ Oxy Mola Monad ເບີ 2 ຄືເກົ່າຫັ້ນລະເນາະ. ເອົາແທ່ງດຽວຈົບເລີຍ, ທັງຕາ ແກ້ມ ປາກ, ມັນກໍຈະອອກນູດໆແບບຊີ້ລະເນາະ. ເປັນຈັ່ງໃດສຳລັບຂັ້ນຕອນການແຕ່ງໜ້າທີ່ຜ່ານມາ, ມັກກັນຫຼືບໍ່ເນາະ? ຖ້າວ່າມັກ ຢ່າລືມກົດໄລ້ ກົດແຊ ເພື່ອເປັນກຳລັງໃຈໃຫ້ໃນການເຮັດຄລິບຕໍ່ໆໄປ. ສ່ວນວ່າໃຜທີ່ວ່າຢາກໃຫ້ເຮັດຄລິບກ່ຽວກັບການແຕ່ງໜ້າລຸກໃດເນາະ, ສາມາດຄອມເມັນໄວ້ກ້ອງວິດີໂອຫັ້ນໄດ້ເນາະ, ແລ້ວມື້ໜ້າຈະມາແຕ່ງໃຫ້ເບິ່ງ. ສ່ວນວ່າມື້ນີ້ຫັ້ນ ຂໍຂອບໃຈເນາະ ສຳລັບທຸກໆຄົນທີ່ເຂົ້າມາເບິ່ງ. ເຂົ້າມາເບິ່ງແລ້ວຢ່າລືມກົດໄລ້ ກົດແຊ ເພື່ອໃຫ້ໄດ້ຍອດວິວຫຼາຍໆເດ້ເນາະ. ສຳລັບມື້ນີ້ຂໍຂອບໃຈ.